ນ້ອງເປັນລູກກຳພ້າ ບໍ່ມີອີ່ພໍ່ ທຸກຄົນຢູ່ນຳກັນກັບອີ່ແມ່ສອງຄົນ. ສ່ວນເອື້ອຍກໍບໍ່ໄດ້ຢູ່ເຮືອນ ໄປເຮັດງານຢູ່ສະຫວັນນະເຂດ ໄປຕັດຫຍິບບໍ? ເງິນເດືອນເດືອນໜຶ່ງເທົ່າໃດນ້ອງ? ປະມານ 2 ລ້ານ. 2 ລ້ານ. ຜູ້ໃດຢາກເປັນລູກເຂີຍອີ່ແມ່ກະມາໄດ້ເດີທຸກຄົນ ມາຊ່ອຍນ້ອງສາວເພິ່ນໄດ້ເດີພີ່ນ້ອງ ຊ່ອຍວຽກຊ່ອຍງານ. ອີ່ແມ່ຢາກໄດ້ລູກເຂີຍແດ່ ຕອນນີ້ບໍ່ມີໃຜເຮັດວຽກເຮັດງານເລີຍທຸກຄົນເດ້. ໄປມື້ໃດກໍມີແຕ່ໂສດກັບໂສດເນາະເຈົ້າເນາະ ສ່ວນຄົນອື່ນກໍເອົາຜົວຫຼາຍໆຄົນເດ້. ບາງຄົນກໍເວົ້າວ່າສາວກົກນີ້ງາມຫຼາຍ ໃຜໆກໍບໍ່ກ້າຈີບເດ້ສາວກົກ. ບໍ່ມີຄົນຈີບ. ບໍ່ມີຄົນຈີບ. ເອົ້າ ຄືບ່າວອາດອນເຂົາເວົ້າວ່າມີບ່າວອາດອນຈີບເຈົ້າ ຄືເຈົ້າບໍ່ມັກເຂົາ? ບໍ່. ອໍ ລາວບໍ່ໄດ້ແຊັດຫາເລີຍບໍ່ດຽວນີ້? ບໍ່. ສະແດງວ່າລາວມີຜູ້ສາວແລ້ວເນາະ. ຕອນນັ້ນກໍເຄີຍຢູ່ບໍ່ ອ້າຍເພິ່ນແຊັດຫາຕະຫຼອດ? ເຄີຍ. ເອີ ເວລາລາວແຊັດຫາ ລາວຖາມແນວໃດ? ຂ້ອຍຮັກເຈົ້າເດີ ບໍ່ເຄີຍເວົ້າບໍ່? ບໍ່. ລາວເວົ້າແນວໃດລາວເວົ້ານະ? ຖາມວ່າເຮັດຫຍັງ? ເອີ ກິນເຂົ້າແລ້ວບໍ່? ແມ່ນ. ມີແຕ່ຊ່ຳນີ້ ແລ້ວກໍວາງສາຍເລີຍ. ທັກທາຍສະບາຍດີທຸກຄົນ ສະບາຍດີ ບັນຍາກາດຍາມຕອນເຊົ້າໆເດີທຸກຄົນເອີຍ. ມາມື້ນີ້ສາວກົກກະຊິເຫງົາໆ ພີ່ນ້ອງເອີຍ. ບອມຕາກະດົນແລ້ວບໍ່ໄດ້ໄປຢ້ຽມໄປຢາມນ້ອງ ບອມຕາມື້ນີ້ກະຊິໄດ້ໄປຖາມຂ່າວໆເລື່ອງລາວນ້ອງທຸກຄົນ. ເຫັນນ້ອງຢູ່ຜູ້ດຽວ ອັນນີ້ກໍຄືເປັນຮ້ານທີ່ເລັກໆນ້ອຍໆ ທຸກຄົນ ເຂົາເຈົ້າຂາຍເຄື່ອງຂອງ ພໍໄດ້ຊື້ເກືອແປ້ງນົວ. ນ້ອງຢູ່ຄົນດຽວ ອີ່ພໍ່ກໍບໍ່ມີ. ກໍຄືອ້າຍເຈົ້າໄປໃສຄືບໍ່ເຫັນນ້ອງມື້ນີ້? ລ່ອງແລ້ວ. ໂອ້ ລ່ອງເຮັດເຮືອນຕ່າງຫາກເລີຍບໍ່ນ້ອງ? ສະແດງວ່າຢູ່ເຮືອນຢູ່ຊານກໍມີເຈົ້າກັບອີ່ແມ່ ແລ້ວກໍເອື້ອຍເຈົ້າໄປເຮັດງານບໍ່? ແມ່ນ. ໂອ້ ທຸກຄົນ ອັນນີ້ຄືສາເຫດທີ່ນ້ອງຊິເຫງົາໆ ທຸກຄົນເອີຍ. ກະນ້ອງເປັນລູກກຳພ້າແດ່ ອ້າຍເອົາເມຍກໍລ່ອງປະແລ້ວ. ຕອນນີ້ນ້ອງຢູ່ນຳກັນກັບອີ່ແມ່ ທຸກຄົນເອີຍ ມີແຕ່ຜູ້ຍິງເນາະ. ແລ້ວກະເອື້ອຍກົກກະໄປເຮັດງານທຸກຄົນ ບໍ່ມີໃຜເລີຍພີ່ນ້ອງ ຄົນດູແລລູກກຳພ້າແດ່. ສົງສານນ້ອງສາວເພິ່ນຫຼາຍ ອາຍຸ 16 ປີເນາະເຈົ້າເນາະ. ເປັນຈັ່ງໃດເຈົ້າຂາຍເຄື່ອງກໍຄືພໍກຸ້ມກິນບໍ່ນ້ອງ ຫຼືວ່າຈັ່ງໃດ? ບໍ່ກຸ້ມກິນເລີຍບໍ່? ບໍ່ກຸ້ມເນາະ. ອັນນີ້ກໍຄືພໍໄດ້ຊື້ເກືອແປ້ງນົວ. ໂອ້ ທຸກຄົນເອີຍ ສົມມຸດວ່າຄັນເຄື່ອງໝົດແລ້ວແມ່ນໃຜໄປຊື້ໃຫ້ເຈົ້າຢູ່ເມືອງ? ນ້າບ່າວ. ນ້າບ່າວເຈົ້າ ຈ້າງນ້າບ່າວອີກ? ບໍ່ໄດ້ຈ້າງ. ເອີ ມີແຕ່ເຮົາບອກວ່າໄປຊື້ໃຫ້ຂ້ອຍເຄື່ອງເດີນ້າບ່າວເນາະ. ໂອ້ ທຸກຄົນ ອັນນີ້ກໍຄືເປັນເລື່ອງຈິງພີ່ນ້ອງ. ບອມຕາກະໄປຢ້ຽມໄປຢາມນ້ອງສາວເພິ່ນກະຊິເຫງົາໆ. ຕອນນັ້ນ ຕອນແລກໆ ກໍຄືບອມຕາໄປຢ້ຽມໄປຢາມນ້ອງສາວເພິ່ນກະມີຄວາມຮອຍຍິ້ມຫຼາກຫຼາຍເດີພີ່ນ້ອງ. ມີອ້າຍມີເອື້ອຍແດ່ ເພາະວ່ານ້ອງກະເອົາຫຼານຢູ່ເຮືອນຢູ່ຊານ ແຕ່ມາຮອບນີ້ນ້ອງຊິເຫງົາໆເລີຍທຸກຄົນເອີຍ. ໂອ້ ພີ່ນ້ອງ ບອມຕາໄປໝູ່ບ້ານໃດກໍໄດ້ເຫັນແຕ່ລູກກຳພ້າພີ່ນ້ອງເອີຍ. ສົງສານເຂົາເຈົ້າຫຼາຍ ໄປບ້ານຕາເລງສົງສານສາວຫວານລູກກຳພ້າ ມາທາງນີ້ກໍສົງສານສາວກົກອີກເດີທຸກຄົນ. ສະແດງວ່າເຈົ້າຕອນນີ້ກໍຢູ່ຜູ້ດຽວຢູ່ເຮືອນເນາະ. ອີ່ແມ່ໄປໃສ? ອີ່ແມ່ອອກໄຮ່ແລ້ວ. ອອກໄຮ່ແລ້ວ ນ້ອງອອກຜູ້ດຽວແລ້ວເນາະ. ໂອ້ ຄັນເຈົ້າຊິອອກກໍຄືກໍບໍ່ມີໃຜເປີດຮ້ານອີກ. ຮ້ານນ້ອງກໍປະມານສ່ຳນີ້ເດີພີ່ນ້ອງເອີຍ. ຜູ້ໃດໃຈດີມາບ້ານສາວກົກກະຊື້ຊ່ອຍນ້ອງນີ້ເດີພີ່ນ້ອງ. ບອມຕາກະຄິດຮອດຈອດເຖິງດົນແລ້ວ ບໍ່ໄດ້ໄປຢ້ຽມໄປຢາມນ້ອງສາວເພິ່ນນະພີ່ນ້ອງ. ນ້ອງເປັນລູກກຳພ້າ. ເປັນຫຍັງມືເຈົ້ານ້ອງ? ຮະ? ເອີ ເຈົ້າໃສ່ຫຍັງຄືມັນກິນໝົດຜິວໜັງຊັ້ນນະ? ບໍ່ແມ່ນເຈົ້າໃສ່ສະໄລບໍ່? ບໍ່. ແພັບບໍ່? ເຈົ້າຊັກເສື້ອຜ້າ? ໂອ້ ອັນນີ້ຄືແພັບ. ໂອ້ ທຸກຄົນ ຄັນບໍ່ແມ່ນແພັບກໍຄືໜ້າຈະເປັນຜິວໜັງນີ້ນ້ອງເອີຍ. ນ້ອງໄປກວດຢູ່ໂຮງໝໍເລີຍບໍ່? ບໍ່ໄດ້ໄປກວດເລີຍ ບໍ່ມີເງິນ. ໂອ້ ທຸກຄົນ ນ້ອງບໍ່ມີເງິນ. ເອົາ ສະບາຍດີຄັບ. ໂດຍ ສະບາຍດີເດີ ສະບາຍດີຄັບ. ໂດຍ ສະບາຍດີອ້າຍ. ມື້ນີ້ນ້ອງກໍບໍ່ສະບາຍປານໃດທຸກຄົນເອີຍ. ນ້ອງເປັນລູກກຳພ້າ ບໍ່ມີພໍ່ ມີແຕ່ແມ່ ບໍ່ມີໃຜຄົນດູແລເລີຍທຸກຄົນ. ອາຍຸ 16 ປີແດ່ ນ້ອງກໍເປັນສາວຫຼັກໃນຄອບຄົວເລີຍ ຢູ່ເຮືອນກັບອີ່ແມ່ສອງຄົນ. ເອື້ອຍກໍໄປເຮັດງານ ໄປຮັບຈ້າງ. ເອື້ອຍເຈົ້າກໍດາວລົດອີກເນາະ. ດາວລົດກໍຄືໃຊ້ໜີ້ຍັງບໍ່ເບິດ. ໂອ້ ຂ້ອຍໄດ້ຍິນອີ່ແມ່ເຈົ້າວ່າເອື້ອຍເຈົ້າດາວລົດກໍເພື່ອຊິເບິດກໍຄືຕົກເປັນ 10 ປີ ເຂົາເວົ້າເນາະ. ດາວລົດໃຫຍ່ບໍ່? ລົດຫຍັງ? ລົດຈັກ. ລົດຈັກ. ຈັກລ້ານເນາະ? ບໍ່ຮູ້ຄືກັນ. ອໍ ຂ້ອຍໄດ້ຍິນອີ່ແມ່ເຈົ້າວ່າ 60 ລ້ານເດ້ ລົດຈັກຫັ້ນເດ້ ເດືອນໜຶ່ງລ້ານປາຍ. ໂອ້ ພີ່ນ້ອງເອີຍ ພື່ອຊິໄດ້ລົດຂີ່ກໍບໍ່ແມ່ນງ່າຍເລີຍ. ຕອນນ້ອງມີອີ່ພໍ່ກະເຮືອນນ້ອງກະພໍກຸ້ມກິນນະທຸກຄົນ. ຫຼັງຈາກອີ່ພໍ່ເສຍກະເຮືອນນ້ອງກະມີເຮັດຫຍັງກະບໍ່ໄດ້ເລີຍພີ່ນ້ອງ. ກໍເລີຍນ້ອງກະຢູ່ແບບເຫງົາໆ ພີ່ນ້ອງເອີຍ, ສົງສານນ້ອງສາວເພິ່ນຫຼາຍເລີຍ. ສາວແຫຼດໄປໃສນ້ອງ? ຢູ່ເຮືອນ. ຢູ່ເຮືອນເນາະ. ອໍ ສະແດງວ່າຕອນນີ້ກໍຄືເຈົ້າກະນອນນຳກັນກັບສາວແຫຼດ. ໂອ້ ຂາຍມີໝູ່ເນາະ, ໝູ່ເຈົ້າຍັງໃຈດີຢູ່ເດ້. ຫຼາຍໆຄົນ ສາວຫຍັງແດ່ເອົາຜົວຕອນນັ້ນນະ? ສາວແຫຼດດອນ. ສາວດອນເນາະ. ໂອ້ ສາວດອນເອົາຜົວທຸກຄົນ. ໄດ້ລູກແລ້ວບໍ່? ໄດ້ແລ້ວເນາະ. ໂອ້ ປີກາຍນີ້ຄືໄປສ່ອງສາວດອນເອົາຜົວທຸກຄົນ, ນາງເອກບ່າວຕາ. ມາມື້ນີ້ສາວກົກເປັນຈັ່ງໃດ ຍັງໂສດຄືເກົ່າບໍ່? ຍັງໂສດຄືເກົ່າ. ເອີ ຍັງໂສດຄືເກົ່າທຸກຄົນ. ເປັນຫຍັງໄປມື້ໃດມີແຕ່ໂສດກັບໂສດ? ຮະ ບໍ່ມີຄົນມັກເຮົາບໍ່ນ້ອງ? ບໍ່. ເພາະວ່າເຮົາລູກກຳພ້າເນາະ, ໃຜໆກໍບໍ່ຢາກດູແລເນາະ. ອໍ ພີ່ນ້ອງເອີຍ. ມື້ໜຶ່ງເຈົ້າຂາຍໄດ້ປະມານຈັກພັນນ້ອງ ນ້ອງຂາຍເຄື່ອງ? ບໍ່ຮູ້ບໍ່? ໄດ້ບໍ່ 50,000 ກີບມື້ໜຶ່ງ? ໄດ້ຢູ່. ໄດ້ເນາະ. ມັນກໍຫຼຸບທຶນເດ້ ມື້ 50,000 ກີບ. ເພາະວ່າເຮົາກໍປະວຽກປະງານ. ອັນນີ້ກໍພໍນ້ອງໄດ້ຊື້ເກືອແປ້ງນົວທຸກຄົນ ກຳໄລເດີພີ່ນ້ອງ. ຕາມເຂດຊົນນະບົດບ້ານເຮົາ ຮ້ານເລັກໆນ້ອຍໆແບບນີ້ລະທຸກຄົນ. ກາງຄືນນີ້ແມ່ບໍ່ນອນຢູ່ນີ້ບໍ່? ແມ່ນ. ເຈົ້າໄປນອນຢູ່ເຮືອນພຸ້ນ? ອໍ ຄັນຊິປະເຮືອນກໍບໍ່ໄດ້ເນາະ ບໍ່ມີໃຜນອນເດ້. ນ້ອງກໍເລີຍຂຶ້ນນອນຢູ່ເຮືອນ. ອັນນີ້ຄືແມ່ ອ້າຍກໍເຮັດເຮືອນຕ່າງຫາກ. ພີ່ນ້ອງເອີຍ ສົງສານນ້ອງສາວເພິ່ນຫຼາຍເດີພີ່ນ້ອງ ອາຍຸ 16 ປີ ເປັນລູກກຳພ້າແດ່ ບໍ່ມີພໍ່ ມີແຕ່ອີ່ແມ່ ອ້າຍໜຶ່ງຄົນ ເອື້ອຍໜຶ່ງຄົນບໍ່? ແມ່ນ. ນ້ອງຈະໄດ້ຈັກຄົນນ້ອງ? ນ້ອງສອງ. ນ້ອງສອງຄົນ. ໂອ້ ເວົ້າແຮງໆແດ່ FC ບໍ່ໄດ້ຍິນເລີຍ FC ເວົ້ານະ. ນ້ອງສອງຄົນ. ເອີ ສອງສາມຄົນ. ສະແດງວ່າຜູ້ຍິງຕອນນີ້ກໍຄືຢູ່ເຮືອນກໍຄືມີແຕ່ເຈົ້າ ກາຍນັ້ນຜູ້ຊາຍໝົດ ຍັງນ້ອຍໆ. ຍັງນ້ອຍ. ເອີ ນ້ອງເຈົ້າເນາະ ເຮັດຫຍັງບໍ່ໄດ້ເນາະ. ອໍ ຜູ້ໜຶ່ງກໍຫາກິນໄດ້. ເອີ ໂດຍ ໂດຍ. ອ້າວ ສະບາຍດີ FC ກ່ອນແດ່ເດີ. ສະບາຍດີເດີ FC. ສະບາຍດີເດີ. ຂໍສຽງຄົນດຽວບໍ່ ເພິ່ນວ່າ. ນ້ອງກໍເວົ້າຢູ່ທຸກຄົນ ແຕ່ສຽງກໍບໍ່ໄດ້ຍິນເດີພີ່ນ້ອງ ຂໍໂທດຂໍອະໄພເດີ. ນ້ອງກໍຊິບໍ່ສະບາຍມື້ນີ້ ນ້ອງກໍເວົ້າສຽງຄ່ອຍໆແດ່. ປົກກະຕິສາວກົກນີ້ ເວລາໄປຕຶກປາຕອນນັ້ນ ນ້ອງໄປເອົາແຮ່ໄປຕຶກ ໂອ້ຍ ສຽງດັງຂະໜາດເລີຍ. ນ້ອງແລ້ວລະບໍ່ດຳນານ້ອງ? ຍັງ. ຍັງບໍ່ທັນໄດ້ແລ້ວເລີຍ. ແມ່ນ. ໂອ້ຍ ຊິຮອດເດືອນ 8 ແລ້ວເນາະ. ທາງບ້ານອື່ນກໍຄືເຂົ້າ ໂອ້ ໂຄດໃຫຍ່ເລີຍເດ້ນ້ອງເອີຍ. ບ້ານເຮົາຍັງບໍ່ທັນດຳນາທຸກຄົນ. ຫາກໍຫວ່ານເຂົ້າກ້າບໍ່? ແມ່ນ. ອໍ ເພາະວ່າບໍ່ມີໃຜໄຖໃຫ້ເນາະ. ອໍ ຊິເອົາບໍ່ລູກເຂີຍ ລູກເຂີຍອີ່ແມ່ໄຖໃຫ້ນະ? ເອົາ. ເອົາແລ້ວເນາະ. ບໍ່ມີໃຜໄຖນາ. ປະມານຈັກໄຮ່ນາ ນາເຈົ້າ? 10. 10. ເອີ ປະມານ 10 ຕາເນາະ. ເອີ ທຸກຄົນເອີຍ ປີໜຶ່ງເຮັດໄດ້ຈັກສອບນ້ອງ? ປະມານ 30. 30. ໂອ້ ບໍ່ກຸ້ມກິນແລ້ວເນາະ ເພາະວ່າເຮືອນເຮົາມັນຫຼາຍ ນ້ອງສາມຄົນ ແລ້ວກະແມ່ ແລ້ວກະເອື້ອຍ ລວມທັງໝົດທັງນີ້ຢູ່ນຳກັນຍັງຫົກຄົນ. ອໍ ສ່ວນອ້າຍທີ່ເອົາເມຍກະລອງປະເນາະ. ແມ່ນ. ອໍ ອ້າຍເຈົ້ານັ້ນມີລູກຈັກຄົນ? ລູກຜູ້ໜຶ່ງ. ລູກຜູ້ໜຶ່ງ. ລາວເອົາເມຍປະມານຈັກປີແລ້ວນ້ອງ? ຫຼາຍປີແລ້ວ. ຫຼາຍປີແລ້ວ. ໂອ້ ແຕ່ປີນີ້ຄືຢູ່ນຳກັນບໍ່ໄດ້ ເພິ່ນກໍລາຊິລອງປະນ້ອງກັບອີ່ແມ່. ແມ່ນ. ເອື້ອຍເຈົ້າກໍຮູ້ຄືກັນວ່າອ້າຍເຈົ້າລອງປະບໍ່? ຮູ້. ຮູ້ກັນເນາະ. ອໍ ອີກເດືອນໃດເອື້ອຍເຈົ້າຈຶ່ງຊິມາບ້ານເຮົາ? ເດືອນ 12. ໂອ້ ເດືອນ 12 ເພື່ອຊິຮອດບຸນກິນງະພຸ້ນ. ແມ່ນ. ແລ້ວແມ່ນຜູ້ໃດອີກຊ່ອຍອີ່ແມ່ຂູດເຂົ້າໄຮ່ ກ່ຽວເຂົ້າອີກ ຄັນຊິມາທາງເດືອນ 12 ນະ? ໃຜໄດ້ຊ່ອຍ. ເອີ ມີແຕ່ຜູ້ດຽວແຫຼະເນາະ. ເອີ ທຸກຄົນ ສະແດງວ່າຕອນນີ້ເຈົ້າກະຢາກໄດ້ລູກເຂີຍໃໝ່ມາຊ່ອຍ. ແມ່ນ. ເອີ ດົນແລ້ວທຸກຄົນຢູ່ເຮືອນຢູ່ຊານເດ້. ຄັນຢາກໄດ້ກໍຄືຕ້ອງລົມໃຫ້ມັນຮອດ 18 ປີເດີນ້ອງເດີ. ຢ່າຟ້າວເອົາເດ້ 16 ປີ ຄືສາວດອນແຕ່ອາຍຸ 13 ປີ. ໂອ້ຍ ແມ່ຄິດຮອດແຮງ. ຂ້ອຍໄປຢ້ຽມໄປຢາມແມ່ສາວດອນຈົນໄຫ້ຄິດຮອດຕະຫຼອດເລີຍທຸກຄົນ. ຄິດຮອດລູກສາວເພິ່ນເອົາເມຍ ບໍ່ແມ່ນເອົາເມຍ ເອົາຜົວແຕ່ນ້ອຍໆເດີທຸກຄົນ. ເອົາ ມື້ນີ້ກໍຄືມາຢ້ຽມມາຢາມນ້ອງສາວເພິ່ນ ກະມີຫຍັງແດ່ເຈົ້າຂາຍນ້ອງ? ອ້າຍກໍຊິຊື້ຊ່ອຍເຈົ້າແດ່ ພໍມີກຳລັງໃຈ. ເຈົ້າຈະກິນຫຍັງ? ໄປເອົາໂລດ ອ້າຍຊິຊື້ຊ່ອຍ. ໄປຊື້ຊ່ອຍນ້ອງກ່ອນທຸກຄົນເດີ ສົງສານນ້ອງສາວເພິ່ນ. ເພາະວ່ານ້ອງເປັນລູກກຳພ້າແດ່ ຂາຍເຄື່ອງຂອງກໍບໍ່ຄ່ອຍດີເລີຍ ມີແຕ່ນັ່ງແບບນີ້ທຸກຄົນເລີຍ ງົມເງີຍໆ ມື້ໜຶ່ງຂາຍໄດ້ 50,000 ກີບ. ໂອ້ ພີ່ນ້ອງ ເອົາຫຼາຍໆໂລດນ້ອງເອີຍ ເອົາອີກ. ກິນຂະໜົມບໍ່ໄດ້ເອີ້ນ FC ເນາະ ສາວກົກ ເອີ້ນ FC ນີ້ເດີ ມາເດີ FC ມາກິນຂະໜົມ ນີ້ ເພິ່ນວ່າມາກິນຂະໜົມພາສາບາງກອກເດ້ ຈາແກ້ວ ຢ່າເດີ ຈາແກ້ວອາລຶງ ຈາແກ້ວອາລຶງເດີ ເພິ່ນວ່າມາເດີ ກິນຂະໜົມນຳກັນ. ແກ້ວຄືພາສາບາງກອກ ແຕ່ຄົນຂະໜົມເດີພີ່ນ້ອງ. ເຫັນນ້ອງຂາຍເຄື່ອງກັບບໍ່ມີລູກຄ້າມາຊື້ ສົງສານນ້ອງສາວເພິ່ນທຸກຄົນ ກໍເລີຍຊື້ຊ່ອຍໃຫ້ນ້ອງກ່ອນ. ບອມຕາກໍບໍ່ມີເງິນບໍ່ມີຄຳຄືກັນ ແຕ່ບອມຕາກໍເອັນດູນ້ອງເນາະ ເປັນລູກກຳພ້າ ບໍ່ມີອີ່ພໍ່ທຸກຄົນ ຢູ່ນຳກັນກັບອີ່ແມ່ສອງຄົນ. ສ່ວນເອື້ອຍກໍບໍ່ໄດ້ຢູ່ເຮືອນ ໄປເຮັດງານຢູ່ສະຫວັນນະເຂດ ໄປຕັດຫຍິບບໍ? ໂອ້ ເງິນເດືອນເດືອນໜຶ່ງເທົ່າໃດນ້ອງ? ປະມານ 2 ລ້ານ 2 ລ້ານ. ໂອ້ 2 ລ້ານບໍ່ກຸ້ມກິນເນາະ. ແມ່ນ 2 ລ້ານກີບທຸກຄົນເອີຍ. ແລ້ວກໍຝາກເງິນໃຫ້ອີ່ແມ່ ໃຫ້ນ້ອງສາວແດ່ ແລ້ວກໍດາວຄ່າລົດອີກ ລົດຈັກ. ຄັນບໍ່ໄດ້ດາວລົດກໍຄືແບບໄປເຮັດງານມັນກໍຊິຍາກເນາະ. ເພາະວ່ານ້ອງໄປເຮັດງານມັນໄກທຸກຄົນ ທ່ຽວໄປທ່ຽວມາ. ມາບ້ານນ້ອງກໍຖາມນ້ອງກໍຄືຍັງບໍ່ທັນແລ້ວດຳນາທຸກຄົນ ຫາກະຫວ່ານກາ. ສ່ວນແຕ່ບ້ານອື່ນກະແລ້ວ ແລ້ວເຂົາເຈົ້າດຳນາເດີພີ່ນ້ອງ ເພາະວ່າເຮືອນນ້ອງກະບໍ່ມີໃຜເຮັດວຽກເຮັດງານ. ຜູ້ໃດຢາກເປັນລູກເຂີຍອີ່ແມ່ກະມາໄດ້ເດີທຸກຄົນ ມາຊ່ອຍນ້ອງສາວເພິ່ນໄດ້ເດີພີ່ນ້ອງ. ນ້ອງສາວເພິ່ນກະຍິນດີຕ້ອນຮັບສະເໝີ ເພິ່ນວ່າ ພໍມີຄົນຊ່ອຍວຽກຊ່ອຍງານ ອີ່ແມ່ຢາກໄດ້ລູກເຂີຍແດ່. ຕອນນີ້ບໍ່ມີໃຜເຮັດວຽກເຮັດງານເລີຍທຸກຄົນເດ້. ໄປມື້ໃດກໍມີແຕ່ໂສດກັບໂສດເນາະເຈົ້າເນາະ. ສ່ວນຄົນອື່ນກໍເອົາຜົວຫຼາຍໆຄົນເດ້. ບາງຄົນກໍເວົ້າວ່າສາວກົກນີ້ງາມຫຼາຍ ໃຜໆກໍບໍ່ກ້າຈີບເດ້ສາວກົກເອີຍ ແມ່ນບໍ່? ເຂົາວ່າບໍ່ກ້າຈີບແລ້ວ ຢ້ານສາວກົກບໍ່ມັກ ເຂົາເວົ້າ. ບໍ່ມີຄົນຈີບ ບໍ່ມີຄົນຈີບ. ເອົ້າ ຄືບ່າວອາດອນເຂົາເວົ້າວ່າມີບ່າວອາດອນຈີບເຈົ້າ ຄືເຈົ້າບໍ່ມັກເຂົາ? ບໍ່. ອໍ ລາວບໍ່ໄດ້ແຊັດຫາເລີຍບໍ່ດຽວນີ້? ບໍ່. ສະແດງວ່າລາວມີຜູ້ສາວແລ້ວເນາະ. ຕອນນັ້ນກໍເຄີຍຢູ່ບໍ່ ອ້າຍເພິ່ນແຊັດຫາຕະຫຼອດ? ເຄີຍ. ເອີ ເວລາລາວແຊັດຫາ ລາວຖາມແນວໃດ? ຂ້ອຍຮັກເຈົ້າເດີ ບໍ່ເຄີຍເວົ້າບໍ່? ບໍ່. ລາວເວົ້າແນວໃດລາວເວົ້ານະ? ຖາມວ່າເຮັດຫຍັງ? ເອີ ກິນເຂົ້າແລ້ວບໍ່? ແມ່ນ. ມີແຕ່ຊ່ຳນີ້ ແລ້ວກໍວາງສາຍເລີຍ. ອ້າຍໃຫຍ່ເພິ່ນກໍຄືລົມສາວບໍ່ຄ່ອຍເກັ່ງນີ້ນ້ອງເອີຍ. ຄ່າດອງເປັນເງິນໄທກີ່ບາດຄັບ FC ຖາມ. ບໍ່ຮູ້. ບໍ່ຮູ້ບໍ່? ໂອ້ ຖາມອີ່ແມ່. ມື້ນັ້ນລືມແລ້ວບໍ່ ຄ່າດອງ ຈະເວົ້າມື້ນັ້ນນະ ຈັກລ້ານ ຈະເວົ້າມື້ນັ້ນນະ? 30. 30 ລ້ານທຸກຄົນ 30 ລ້ານ ປະມານ 47,000 ເດີພີ່ນ້ອງ. 30 ລ້ານສະເພາະຄ່າດອງເຂົ້າໝັ້ນເດີເພິ່ນວ່າ. ມາມື້ນີ້ກັບທີມງານເຮົາສອງຄົນ ບ່າວແກ້ວວະໄລເຄີໂຕຍ ເພິ່ນກໍໄປຫາຜູ້ສາວແຫຼດ ສາວແຫຼດທຸກຄົນເດ້ ແມ່ນຜູ້ສາວແຫຼດ. ສາວແຫຼດເພິ່ນກຳລັງຕຳຊີ້ນຕຳຫູບ ແບບປະເພນີຂອງຊົນນະບົດລາວ ສາວໂສດນີ້ຕຳຊີ້ນຕຳຫູບເດີພີ່ນ້ອງ. ກິນແລ້ວແມຂະໜົມ ອ້າຍຊື້ໃຫ້ເຈົ້າກິນ ຄັນເຈົ້າກິນບໍ່ໝົດລະ ອ້າຍບໍ່ເສຍເງິນເດ້. ກິນແລ້ວ. ກິນໂລດ ກິນຫຼາຍໆໂລດ ເພາະວ່າຂ້ອຍເບິ່ງເຈົ້າກິນອີ່ມເລີຍຂ້ອຍນະ ເພາະວ່າເຈົ້າງາມໆ. ອັນນີ້ເປັນງາມແບບຕົວຈິງເລີຍເດີທຸກຄົນ ນ້ອງບໍ່ໄດ້ທາກະແປ້ງຫຼາຍເດ້. ຜູ້ໃດ? ອ້າວ ລູກຄ້າໄປຊື້ຂະໜົມແລ້ວ ໄປ ໄປ ແກະໂດຍເບິ່ງ. ເອີ 20,000 ກີບໄດ້ກໍໄດ້ ອາລາວ ໄປເບິ່ງກໍລອກໃໝ່ກໍຢ່າເອີຍ ມີແຕ່ແບບນີ້ແຫຼະເນາະ ເທື່ອລະ 2,000 ເທື່ອລະ 2,000 ເພື່ອຊິໄດ້ເປັນແສນ ກໍບໍ່ແມ່ນເລື່ອງງ່າຍເດ້ທຸກຄົນເອີຍ. 40,000 ບາດໄທບໍ່ ເພິ່ນຖາມນະ ໄດ້ບໍ່ 40,000 ນະ? ບໍ່ໄດ້. ໂອ້ໂຫ. ບໍ່ຮູ້ເດີ ເພິ່ນວ່າບໍ່ຮູ້ເງິນບາດເລີຍ 100 ບາດກໍຍັງບໍ່ຮູ້ທຸກຄົນ. ບໍ່ເຄີຍເຫັນເງິນບາດເລີຍບໍ່? ເອີ ເຄີຍເຫັນແຕ່ເງິນຫວຽດນາມ ບໍ່ເຄີຍ. ເງິນລາວເດ້? ເຄີຍ. ເຄີຍຢູ່ເນາະ. ອໍ ເຄີຍໃຊ້ ເຄີຍໃຊ້ຢູ່ເງິນລາວ ເພິ່ນວ່າ. ເງິນບາດນ້ອງບໍ່ເຄີຍເລີຍ ຄັນເວົ້າເງິນບາດນ້ອງກໍຕົກໃຈເລີຍທຸກຄົນເລີຍ ເງິນບາດ. ອ້າຍຂໍຖາມແດ່ 10,000 ບາດກັບ ກັບ 10,000 ບາດ ໂຕໃດຫຼາຍນະ? 10,000. 10,000 10,000 ໄດ້ບໍ່ຫຼາຍ? ບໍ່ຮູ້. ບໍ່ຮູ້ອີກ. 10,000 ກັບ 10,000 ຄືກັນນັ້ນແຫຼະ. 10,000 ບາດ. ໂອ້ຍ ນ້ອງກໍຍັງບໍ່ຮູ້ເລີຍທຸກຄົນ. ບ່າວຕາຖາມວ່າ 10,000 ບາດກັບ 10,000 ບາດ ໂຕໃດຫຼາຍ? ນ້ອງກໍເລີຍຕອບວ່າ 10,000 ບາດ 10,000 ບໍ່ຫຼາຍ. 10,000 ບາດກັບ 10,000 ຄືກັນນັ້ນແຫຼະ. ສະບາຍດີບ່າວຕາສາວກົກ ອໍໆ ເດີ ເພິ່ນວ່າ. ໂດຍ ສະບາຍດີເດີ. ສະບາຍດີ ຂອບໃຈເດີທີ່ຍ້ອງວ່ານ້ອງງາມໆ. ຫຼາຍໆ. ນີ້ ພີ່ນ້ອງເຮົາທາງປະເທດໄທກໍເວົ້າພາສາກອງໄດ້ເນາະ ເວົ້າພາສາກອງໄດ້ ອໍໆ ເດ້. ລະອໍ ລະອໍ ເພິ່ນວ່າ ໂອ້ ງາມຫຼາຍ. ແມ່ນຄັບ ງາມຫຼາຍເລີຍ ສາວກົກຄົນງາມ ສາວບ້ານພູໝາກມີ ເມືອງນອງ ແຂວງສະຫວັນນະເຂດ ເປັນໝູ່ບ້ານທີ່ນອກຈາກຕົວເມືອງ. ແຕ່ໝູ່ບ້ານນ້ອງກໍມີໂທລະສັບສັນຍານເດີທຸກຄົນເດ້ ແຊັດຫານ້ອງກໍສຸກສະບາຍຢູ່ ນ້ອງກໍຂຽນພາສາໄດ້ ພາສາໄທໄດ້ຢູ່ເນາະ ບໍ່ເປັນບໍ່? ອ່ານໄດ້. ອ່ານໄດ້ຢູ່ ແຕ່ຂຽນບໍ່ເປັນ. ໂອ້ ເອົ້າ ຄືເຈົ້າອ່ານໄດ້ ເຈົ້າຮຽນທີ່ໃສ ຄືເຈົ້າຮູ້ຈັກພາສາໄທນ້ອງ? ບໍ່ຮູ້ ກໍຮຽນເອົານຳນີ້ແຫຼະ. ເບິ່ງໃນໂທລະສັບນີ້ແຫຼະ. ຄັນພາສາລາວນີ້ຂຽນໄດ້ເນາະ. ໂອ້ ທຸກຄົນເອີຍ ນ້ອງອ່ານໄດ້ແຕ່ຂຽນບໍ່ໄດ້ພາສາໄທເດີພີ່ນ້ອງ ເພາະວ່າພາສາໄທມັນຫຼາຍລູກ ຫຼາຍຕົວອັກສອນເນາະ ມັນບໍ່ຄືພາສາລາວພີ່ນ້ອງ. ແຕ່ບ່າວຕາກໍຄືພາສາໄທມັນກໍງ່າຍຄືກັນເດ້ສາວກົກ ເບິ່ງງ່າຍໆຢູ່. ບ່າວຕາກໍເບິ່ງໃນທີວີກັບໂທລະສັບ. ສວຍໜ້າຮັກມາກຄັບ ແຕ່ພູດເບົາຟັງໄມ່ຊັດ ເພິ່ນວ່າ. ເພິ່ນວ່າເຈົ້າເວົ້າບໍ່ຄ່ອຍມີສຽງເລີຍສາວກົກ. ຕອນນີ້ນ້ອງກິນຂະໜົມທຸກຄົນເລີຍ ກໍເລີຍບໍ່ມີສຽງເດີທຸກຄົນ. ນ້ອງກຳລັງຈັກແກ້ວ. ແນມຫາຜູ້ໃດນະ ຜູ້ບ່າວ? ແນມຫາບ່າວແກ້ວບໍ່? ຫຼໍ່ບໍ່ບ່າວແກ້ວນະ? ຫຼໍ່. ຫຼໍ່ເນາະ ດຳແຕ່ກໍຫຼໍ່ເນາະ. ຄືບ່າວຕາດຳທັງດຳທັງບໍ່ຫຼໍ່ເດ້. ຫຼໍ່ເບິດ. ຫຼໍ່ເບິດ. ໂອ້ ຄັນຫຼໍ່ໝົດ ດຽວຂ້ອຍກໍຊິດຳໜ້າຊອຍແລ້ວມື້ແລງນີ້. ສະແດງວ່າຊ່ວງນີ້ນ້ອງປາເຈົ້າກໍຫຼາຍບໍ່ເນາະ? ຫຼາຍບໍ່ປາບໍ່? ຍັງບໍ່ຫຼາຍ ຍັງນ້ອຍ. ຍັງນ້ອຍເນາະ ບໍ່ມີເງິນ. ປ່ອຍໃໝ່ແຫຼະ. ໄດ້ເງິນມາແຕ່ໃສ ປ່ອຍລູກປານະ? ເງິນເອື້ອຍ. ເງິນເອື້ອຍເຈົ້າໄປເຮັດງານນັ້ນແຫຼະ. ພໍດີຜູ້ບ່າວຝັ່ງໄທມາຢ້ຽມມາຢາມ ພໍໄດ້ໃຈດີມາຊ່ອຍ ເຈົ້າກໍເອົາປາກິນແລ້ວເນາະ. ເຈົ້າເອົາແຮ່ຄືກັນແຫຼະ ມາຂວາມໃສ່. ຊຸດກ່ອນ ໂອ້ ນ້ອງເກັ່ງເລີຍທຸກຄົນເດ້ ໃສ່ມອງ ຕົກແຮ່ ຫຼືວ່າບໍ່ແມ່ນຕົກແຮ່ ຂວາມແຮ່ທຸກຄົນເດ້ ຕຶກແຮ່ເກັ່ງຂະໜາດເລີຍເດ້ພີ່ນ້ອງ. ມື້ນັ້ນບ່າວຕາກໍຄືຈົນຢ້ານ ບ່າວຕາເອົາຄືກັນ ແຮ່ກໍບໍ່ໄດ້ຈັກໂຕ ນ້ອງຈັບປາເກັ່ງໆເລີຍທຸກຄົນ. ເຈົ້າປ່ອຍປະມານຈັກຖົງປີນີ້? ບໍ່ຫຼາຍ. ຈັກຖົງ? ຫ້າຖົງ. ຫ້າຖົງ. ໂອ້ ບໍ່ມີເງິນເນາະ. ຄັນເຈົ້າຊິປ່ອຍ 10 20 ຖົງ ພໍຊິຫຼາຍຢູ່ເນາະ. ຄັນປາໃຫຍ່ນ້ອງກໍໃຈດີທຸກຄົນ. ເຮົາໄປມື້ນັ້ນນ້ອງກໍຊິພາເຮົາໄປເອົາປາ. ພໍ່ແມ່ນ້ອງໄປໄຫນຄັບ? ອີ່ພໍ່ນ້ອງຈາກໄປແລ້ວເດີພີ່ນ້ອງ. ປີໜຶ່ງແລ້ວບໍ່ ອີ່ພໍ່ຈາກໄປນະ? ປີໜຶ່ງແລ້ວເດີທຸກຄົນ ອີ່ພໍ່ຂອງນ້ອງຈາກໄປ ຍັງເຫຼືອແຕ່ອີ່ແມ່. ອີ່ແມ່ຕອນນີ້ອອກໄຮ່ ສ່ວນເອື້ອຍກະໄປທຳງານຕັດຫຍິບຢູ່ສະຫວັນນະເຂດ ເດືອນໜຶ່ງ 2 ລ້ານກີບທຸກຄົນເດ້. ນ້ອງຢູ່ຄົນດຽວຢູ່ເຮືອນ ລູກກຳພ້າ ບໍ່ມີພໍ່ ອາຍຸ 16 ປີ. ບ່າວຕາມາຊ່ວງນີ້ກະບັງເອີນໄດ້ພໍ້ລູກກຳພ້າຫຼາຍໆຄົນ ອາຍຸ 16 ປີພີ່ນ້ອງ ເປັນໜ້າສົງສານຫຼາຍໆເລີຍທຸກຄົນ. FC ວ່າສາວກົກຄົນງາມສະບາຍດີແດ່. ສະບາຍດີເດີ. ສະບາຍດີເດີ. FC ຖາມວ່າສາວກົກຄືໃຈດີແທ້ ໄດ້ຂະໜົມສີ່ຖົງກໍໄປແຈກເບິດເຂົາເລີຍ. ໃຈດີເນາະ ເຮົາກໍບໍ່ໄຫວເນາະ ເຮົາມີຫຍັງກະຄື ເຮົາກະຊິມີນ້ຳຈິດນ້ຳໃຈງົດງາມທຸກຄົນ. ສາວກົກ ຂະໜາດບ່າວຕາມາ ນ້ອງຖາມວ່າກິນເຂົ້າກິນນ້ຳແລ້ວບໍ່ອ້າຍ? ຖ້າກິນເຂົ້າ ນ້ອງເພິ່ນກໍຊິຕຳແຈ່ວໃຫ້ກິນ. ບ່າວຕາກໍກິນເຂົ້າກິນນ້ຳແລ້ວມາທີ່ເຮືອນທີ່ຊານທຸກຄົນ. ແຕ່ມາມື້ນີ້ບ່າວຕາກໍບໍ່ມີຂອງຝາກຂອງຕ້ອນໃຫ້ນ້ອງ ແລ້ວກໍເລີຍເຫັນນ້ອງຂາຍຂະໜົມບໍ່ຄ່ອຍດີ ເລີຍຊື້ຊ່ອຍນ້ອງແດ່ທຸກຄົນເອີຍ. ສົງສານນ້ອງສາວເພິ່ນແລ້ວ. ບ່າວຕາກໍຊິໄດ້ປິດຄລິບສ່ຳນີ້ກ່ອນເດີພີ່ນ້ອງ. ຜູ້ໃດຮັບຊົມຄລິບນີ້ແລ້ວກໍຂໍໃຫ້ຢູ່ດີມີແຮງ ບໍ່ວ່າຈະເປັນພີ່ນ້ອງເຮົາໃນປະເທດ ແລະ ຕ່າງປະເທດ ກໍຂໍໃຫ້ລ່ຳໃຫ້ລວຍ ຂໍໃຫ້ອາຍຸໝັ້ນຂວັນຍືນພີ່ນ້ອງເອີຍ. ຜູ້ໃດຮັບຊົມຄລິບນ້ອງສາວກົກ ລູກຄຳຜາບໍ່ມີພໍ່ ກໍຂໍໃຫ້ໄດ້ເງິນກັບຄືນຮ້ອຍເທົ່າພັນເທົ່າເດີພີ່ນ້ອງ. ຝາກກົດໄລກົດແຊແດ່ ຝາກກຳລັງໃຈນ້ອງສາວເພິ່ນເຮັດຄລິບຕອນຕໍ່ໄປ. ຕອນນີ້ນ້ອງສາວເພິ່ນຢາກໄດ້ລູກເຂີຍໃຫ້ອີ່ແມ່ ເພິ່ນວ່າ ໃຫ້ມາຊ່ອຍໄຖນາ. ບາຍບາຍ ເອັຟຊີ ເດີ ສາວກົກ ອ້າຍໄປກ່ອນເດີ ບາຍບາຍ.